ສຸດນະ. ມາ ມາ ເຈົ້າ ເບິດແລ້ວບໍ່? ດຽວເອົາໄດ້ແລ້ວຈ້ະ. ຈານບໍ່ ໃຫ້ດີ ດີ ດີ ຈານແມ່ດຸອ່ອນມັນຢູ່ເທິງ. ດົງດີ ເອົາໃຫ້ລູກ. ໂອ້ ດີແມ່ດຸອ່ອນ. ເຈົ້າຈໍນ້ອຍ. ເບິ່ງຫົວໄຕເນາະ ເບິ່ງຫົວໄຕນຳກັນ. ໄຕພີ່ນ້ອງ ທີ່ເກົ່າແກ່ ສົມບູນທີ່ສຸດ. ພະພຸດທະຮູບອົງໃຫຍ່ ຫຼືວ່າເຈດີໃຫຍ່. ນີ້ກໍເປັນອີກມຸມໜຶ່ງ ມຸມຢູ່ເບື້ອງໜອງນ້ຳທີ່ເຮົາຈະຖ່າຍຊາດໄປທີ່ຫໍໄຕເກົ່າ. ພາບເປັນຍິ່ງໃຫຍ່. ສາທຸ ສາທຸ. ສະບາຍດີ ອອກຕົນຍາດໂຍມໝົດທຸກທ່ານທຸກຄົນ ນະມັດສະການພໍ່ແມ່ຄູບາອາຈານ. ມື້ນີ້ກໍໄດ້ມາຢ້ຽມຢາມຫໍໄຕປິດົກຢູ່ບ້ານໜອງລຳຈັນ ຢູ່ທີ່ແຂວງສະຫວັນນະເຂດ. ມາເລື້ອຍຢູ່ບໍ່ແມ່ໃຫຍ່? ບໍ່ ຍັງບໍ່ໄດ້ມາຈັກເທື່ອ. ອໍ ຫາກໍເທື່ອດຽວເນາະ. ມາແຕ່ທາງໃດນີ້? ແຕ່ວຽງ. ແຕ່ວຽງເນາະ. ມາແຕ່ວຽງ. ອາຈານມາແຕ່ວັດໃດ? ມາແຕ່ວຽງຄືກັນແຫຼະ. ວັດນາດີ ເມືອງນາຊາຍທອງ. ໂອ້ ເມືອງນາຊາຍທອງເນາະ. ສາທຸ. ສ່ວນໃຫຍ່ເຂົາເຈົ້າມາໄຫວ້. ອັນນີ້ມາໄຫວ້ເນາະ ມາຮ້ອງຂໍ ໂອ້ ມາຂໍໂຊກຂໍໄຊເນາະ ສ່ວນໃຫຍ່ເນາະ. ຂໍເພິ່ງບາລະມີ. ນີ້ແມ່ນທັງອັນນັ້ນ ເຮົາແຕ່ງໃຫ້ເພິ່ນບໍ່ ພໍ່ໃຫຍ່? ຂັນຫ້າເນາະ ສັດຈະວາຈາ ໄຫວ້ພໍ່ປູ່ແມ່ຍ່າ ຜູ້ຄຸ້ມຄອງທຸກພະອົງໃນນີ້ເນາະ. ຄືວ່າຜູ້ໃດມາກໍຕ້ອງແຕ່ງຂັນແນວນີ້ຂຶ້ນມາແມ່ນບໍ່? ໂດຍ ໂດຍ ມີຂັນແບບນີ້. ຜູ້ໃດນຸ່ງສົ້ງນີ້ ແລະແມ່ນໃຫ້ປ່ຽນນຸ່ງສິ້ນເນາະ ຄັນຜູ້ຍິງເນາະ. ສິ້ນນີ້ໃຫ້ນຸ່ງ. ໃຫ້ເພິ່ນໃຫ້ປ່ຽນເນາະ. ມັນຈະມີຈຸດອັນນັ້ນ ປ່ຽນສິ້ນ ປ່ຽນຫຍັງ ສຳລັບແມ່ອອກເນາະ. ຍັງຄຳຂວັນ ເມືອງຈຳພອນ ບູຊາ ເອີ້ນວ່າບູຊາພະທຳເນາະ ເພາະວ່າ ເອີ້ນວ່າບູຊາພະທຳ ເພາະວ່າເປັນຫໍໄຕປິດົກໂດຍສະເພາະ. ບໍ່ໄດ້ມ້າງເດ້ ມີແຕ່ວ່າເອົາອອກແລ້ວກໍມີແນວອັນຈ່າຍໄວ້ນະ. ນີ້ຍາທ່ານ ຍາທ່ານຫຼັກຄຳພາເນາະ. ເຄື່ອງທັນສະໄໝເຂົາມັນມີເນາະ ນາຍຊ່າງເຂົາ ເພັດບູລີ ແຕ່ວ່າບໍ່ໄດ້ເຮັດໃໝ່ ແຕ່ວ່າບໍ່ໄດ້ປ່ຽນແປງ ເອົາຊົງເກົ່າ ຊົງເກົ່າ. ຖ້າເປັນໃໝ່ແລ້ວມັນຊິເປັນຂອງໄທເດ້. ໂອ້ ນີ້ມາເບິ່ງຮູບເກົ່າໆເນາະ. ແບບນີ້ຄືກັນນີ້ແຫຼະ. ໂອ້ ວຽນທີ່ເຮົາໄປເບິ່ງເມື່ອກີ້ນີ້ຂະໜາດ ວຽນ ນ້ຳໄຫຼໄປເບິດບ້ານໜອງນີ້ ມັນຂາດ. ອັນນີ້ມັນເປັນເຊລັດຢູ່ໄກ. ມັນຫໍໄຕຕົວນີ້ບໍ່ໄດ້ໂຍດຕິ? ກະມັນບໍ່ໂຍດເນາະ ມັນເຊາະເອົາຢູ່ພຸ້ນຂະໜາດໄກໆພຸ້ນ. ແລະດຽວນີ້ມັນເປັນເຊລັດແລ້ວ ຈະເອົາມາອັດເອົາຄືນບາດນີ້. ເຂົາຖ່າຍມຸມໃດວະ ຄືວ່າ ຖ່າຍທາງຂ້າງເບິ່ງນັ້ນ. ເນາະ ທາງຕົ້ນ ຢາງ ທາງປ່າ. ເພາະວ່າມັນເຫັນຄືວ່າບໍ່ໄດ້ຢູ່ໃນນ້ຳ. ແຕ່ກ່ອນມັນກະຊິເປັນປ່າໜາແດ່ ໄຜ່ຜາບໍ່ທັນມີເນາະ. ບໍ່ທັນໄດ້ບັກລົງ. ເປັນເອີ້ນວ່າລາຍຕູ້ເນາະ ເປັນລາຍລາວເດ້ນີ້ ສິລະປະລາຍລາວແບບ ຫຼວງປູ່ປອນ ຫຼວງປູ່ປອນກໍຢູ່ນີ້ແຕ່ກ່ອນ. ລູກສິດຂອງຍານາງ. ໂດຍ ເພິ່ນຍັງບໍ່ທັນ ຫຼວງປູ່ປອນຍັງບໍ່ທັນ. ແມ່ນບໍ່? ມີກະລູກສິດເພິ່ນອີກຕ່າງຫາກຕໍ່ໆມາ ສອງອົງກ່ອນ. ຫໍໄຕປິດົກຂະໜ້ອຍ ຖືວ່າເປັນຫໍໄຕທີ່ເກົ່າແກ່ທີ່ສຸດຂອງປະເທດລາວເຮົາ. ອັນນີ້ການທີ່ປຸກໃນກາງນ້ຳນີ້ກໍເພື່ອກັນປວກເນາະ ບໍ່ໃຫ້ປວກຂຶ້ນມາລາມ. ໂອ້ ໂອ້ ນີ້ຊັດເຈນເດ້ເນາະ. ໂດຍ ເພິ່ນບອກນະ ນີ້ໜູກັດນີ້ ສະໄໝສົງຄາມ ສະໄໝສົງຄາມເນາະ. ສະໄໝສົງຄາມໜູກັດ ຫວຽດນາມ ສົງຄາມຫວຽດນາມກັບອາເມລິກາໄປ. ໂອ້ ສະໄໝນັ້ນເນາະ ສົງຄາມຫວຽດນາມ. ໜູເຮັດເຮືອນໃສ່ຄົນບໍ່ຢູ່ ພາກັນປົບໜີເບິດ. ໜູມາເຮັດເຮືອນໃສ່ຄຳພີຈຳນວນໜຶ່ງກໍຖືກເສຍຫາຍເດ້ຂະໜ້ອຍ. ໂອ້ ຕຳລາຢາ ຕຳລາຢາ. ໂດຍ ໜັງສືແຕ່ເກົ່າເນາະ. ແມ່ນ. ແບບລັກສະນະແບບຖອດອອກ ເພາະວ່າ ດຽວນີ້ກໍຍັງໃຊ້ຢູ່ບໍ່ນີ້? ຍັງມີໜັງສື ມີ ມີຄືກັນ ກໍມີຄືກັນ ເນາະ. ແຕ່ມາອຸ້ມສິນອັນນີ້ ແມ່ນບໍ່? ໂດຍ. ບໍ່ເປັນບາບບໍ່ ຄູບາອາຈານມາຈັບສິນຢູ່ວັດ? ສິນປັນຍາຂະໜາດຕົວນີ້. ໂອ້ ຍາເພັດເວົ້າບໍ່? ບໍ່ແມ່ນສິນກິເລດຕັນຫາ. ນັ້ນ ໂອ້ ບໍ່ແມ່ນສິນແຫ່ງ ປັນຍາ ປັນຍາດອກຕົວນີ້ ປັນຍາ ເອີ້ນປັນຍາ ປັນຍາມັນກໍໝາຍເຖິງປັນຍາຫັ້ນແຫຼະ. ຄົນແຕ່ເກົ່າເພິ່ນກໍສ້າງຄິດສ້າງແຕ່ງເນາະ. ເອົາເດີ. ບວດຢູ່ໃສ? ບວດນຳເມຍຊິ ແລ້ວກໍໄປຢູ່ຫັ້ນ. ເອົາ ແມ່ນວັງເກັດຫັ້ນຫວາ? ບໍ່ແມ່ນບ້ານວັງເກັດບໍ່? ຫຼືວ່າໄປຢູ່ບ້ານວັງເກັດ? ຂໍໃຫ້ທຸກທ່ານທຸກຄົນດ້ວຍເທີ້ນ. ສາທຸ. ໂດຍ ສາທຸ ສາທຸ. ມື້ນີ້ຄະນະຄູບາອາຈານ ແລ້ວກໍເພື່ອນຍາດໂຍມສ່ວນໜຶ່ງກໍຈະໄດ້ເລີ່ມແຫ່ນາກອ້ອມສິມ ອ້ອມສາລາສາມຮອບເນາະ. ມັນໄດ້ຈັບ ແລ້ວກໍ ໂອ້ ເອົາ ບັນທຶກວິດີໂອ. ໄດ້ເລີຍບໍ່ຍັງ? ເອົາແລ້ວເນາະ ເລີ່ມບໍ່? ເລີ່ມບໍ່ຍັງ? ຖວາຍ ອໍ ຍັງ ຄັບ ນີ້ຄືເຈົ້າພາບແມ່ນຕູ້ຈະນວນເພິ່ນ. ໃຊ້ເຈົ້າຕູ້ໃນໜ້າຜາ ແຫ່ໆກ່ອນ ສາທຸ ຕັສສະ ພະຄະວະໂຕ ສຳພຸດທັສສະ ອັນຊະລີກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ. ນີ້ຄືແຫ່ນາກເນາະ. ເຂົ້າປາກຕົວນີ້ ຕ້ອງເນັ້ນກ່ອນ. ອັນນີ້ຄືແມ່ຕູ້ຈະນວນເປັນເຈົ້າພາບເນາະ. ແມ່ນລະ. ສາທຸ ສາທຸ ສາທຸ. ອັນນີ້ຄືເຈົ້າ ຈັນນວນ ສີປະເສີດ ຈາກນະຄອນຫຼວງວຽງຈັນ. ເຮົາບໍ່ໄດ້ເຂົ້າຕິ ເຂົ້າ ຍາກ ຊິຖືກນິມົນ. Saṅghena nāgo āyasmatādisera upajjhāyena āyasmatādisera upajjhāyena khamati saṅghassa tasmā tuṇhī evametaṃ dhārayāmi. Upasampanno saṅghena nāgo āyasmatādisena upajjhāyena khamati saṅghassa tasmā tuṇhī. ບ້ານຫຼັງນີ້ບໍ່? ກຸງດົງ ກຸງດົງ. ໂອ້ຍ ຈັນລາວຄືບໍ່ມາຫຼົກໝາກຫຍ້າຫວາ? ເພິ່ນວ່າສິມໂຕນີ້ເຄີຍຖືກລະເບີດເນາະ ຖືກລະເບີດໂຍນລົງມາ ແຕກກະຈຸຍເລີຍ. ຕອນນັ້ນກໍເປັນສາລາເນາະ ແຕ່ເພິ່ນຈັດເປັນພິພິທະພັນໜຶ່ງ ເພິ່ນອະນຸລັກໄວ້ເນາະ ແຕ່ບໍ່ເປັນວັດ ບໍ່ມີຄູອາຈານຢູ່ ເພິ່ນອະນຸລັກໄວ້ຊື່ໆ. ຍັງຮອຍລູກປືນ ເພິ່ນວ່າຮອຍລູກປືນຍັງຢູ່ເດ້ເນາະ ຍັງເປັນຮ່ອງເປັນຮອຍ. ໂອ້ ມາເທື່ອແລກເທື່ອເນາະ ມາແຕ່ເທື່ອບໍ່ຮູ້ວ່າເພິ່ນມີວັດເກົ່າ. ວັດນີ້ຊິແມ່ນເພິ່ນອະນຸລັກໄວ້ເນາະ ແລ້ວກໍບໍ່ເປັນຄູອາຈານ ຄືຊິບໍ່ໄດ້ມາຢູ່. ມັນແມ່ນຫຍັງວະ ເຂົາເອີ້ນຫຍັງນີ້? ຊິເຫຼືອແຕ່ສ່ວນນີ້ບໍ່? ສາລາ ມັນມີອັນນີ້ ໜ້າຈະມີບອກ ຕິດຕໍ່ໄປເລີຍເນາະ. ຫັ້ນເດ ທາງຂຶ້ນ ໜ້າຈະເປັນສາລາເນາະ. ໂອ້ ນີ້ຈະເປັນທາງຂຶ້ນເນາະ. ໂອ້ ພຸ້ນ ທາງພຸ້ນ ຄືວັດໂຕນີ້ເກົ່າແກ່ເນາະ ເຫຼືອແຕ່ຊາກກວ່າ. ມຸມດ້ານໃນເນາະ. ຈ້າ. ຊ່າງຖືຂັນ. ມີໂຊນສິລະປະຫຼາຍ ຫຼາຍ. ເລກເດີເພິ່ນວ່າ ເລກສາມ. ເບິ່ງນີ້ກໍມີສອງອັນ. ຫຶ? ເລກສາມຫັ້ນແຫຼະ. ໂອ້ ມັນຮອດເປັນເລກທີອັນນັ້ນເດ້. ນີ້ ໃບທີສາມ. ໂອ້ ເປັນທຳມາດ ທຳມາດແຕ່ເກົ່າ. ລັກສະນະນີ້ທາງເມືອງໂຂງເຫັນຫຼາຍຢູ່ ທຳມາດທີ່ວ່າເຂົາເຈົ້າເຮັດຕິດສາລາເລີຍ ເປັນທຳມາດເທດໃນງານບຸນເດືອນສີ່ເນາະ ເພິ່ນເອີ້ນທຳມາດດິນ. ລາຍລັກ ໂອ້ ລາຍຍັງສົມບູນຢູ່. ຊັ້ນທີສອງເປັນໄມ້. ນີ້ນະ ຈະເປັນເອົາ ເພິ່ນເອົາມາໃສ່ໃໝ່ເນາະ ຕົວນີ້ເນາະ ເປັນສັງກະສີ. ໂອ້ ມີແຕ່ຕົວໂກງງາມນີ້.